ສະບາຍດີທຸກຄົນ, ມື້ນີ້ມາພົບກັບບ່າວຊິນອີກແລ້ວເນາະ. ມື້ນີ້ຊິນມາກິນເຂົ້າຜັດກະເພົາເນາະ. ນີ້ເລີຍເນາະ, ໜ້າຕາເປັນແບບນີ້ເລີຍເນາະ. ນີ້ເລີຍເນາະ, ໜ້າຕາເນາະ. ນີ້ເລີຍ. ມາທຸກຄົນ, ເພື່ອບໍ່ໃຫ້ເປັນການເສຍເວລາ, ມາເລີຍເນາະ, ມາກິນນຳກັນເລີຍ. ນີ້ເນາະ, ແຊບໆ ພີ່ນ້ອງ. ແຊບ ສຸດຍອດເລີຍ. ນີ້ເນາະ, ໜ້າຕາເຂົ້າຜັດເນາະ, ຜັດກະເພົາເດີ. ນີ້ເນາະ, ຜັດກະເພົາໄຂ່ດາວ. ພໍດີຊ່ວງນີ້ໄປໃສມາໃສກໍຍາກມາກ, ກິນຢູ່ຫ້ອງນີ້ແຫຼະ, ບໍ່ໄດ້ໄປຫຼິ້ນໃສຊ່ວງນີ້, ບໍ່ໄດ້ເຮັດຄລິບອີ່ຫຍັງ. ໄປໃສມາໃສກໍຍາກ ຊ່ວງສະຖານະການໂຄວິດແບບນີ້. ມີຫຍັງຊິນຝາກໃຫ້ທຸກຄົນປະຕິບັດຕາມມາດຕະການເດີ, ຊ່ວງວິກິດແບບນີ້ ຫ້າມຊຸມແຊວເນາະ, ຫ້າມກິນເຫຼົ້າກິນເບຍ ຊຸມແຊວນຳກັນ. ແລ້ວກະເວລາໄປນີ້ໄປນັ້ນ ໃຫ້ໃສ່ຜ້າປິດປາກໄວ້ເນາະ, ຜ້າອັດປາກໄວ້ເນາະ, ໃສ່ຕະຫຼອດເນາະ. ແລ້ວກະຕ້ອງມີເຈວລ້າງມືເນາະ, ຖືເປັນປະຈຳ. ຄືຊິນເອງນີ້ກໍບໍ່ໄດ້ໄປໃສຊ່ວງນີ້, ມີແຕ່ວຽກແຕ່ງານ ແລ້ວກະເຮັດວຽກຢູ່ຕະຫຼາດເນາະ, ກວດແທກອຸນຫະພູມຄົນເຂົ້າຄົນອອກ, ເບິ່ງຄົນເຂົ້າຄົນອອກເນາະ. ຜູ້ໃດບໍ່ໃສ່ຜ້າອັດປາກກະຊິນກໍບໍ່ໃຫ້ເຂົ້າເນາະ, ຕ້ອງໄດ້ໃສ່ ຊິນຈຶ່ງໄດ້ໃຫ້ເຂົ້າ. ແລ້ວກະກ່ອນເຂົ້າຕ້ອງໄດ້ແທກອຸນຫະພູມກ່ອນ, ຖ້າວ່າອຸນຫະພູມສູງເກີນ ຊິນກໍບໍ່ໃຫ້ເຂົ້າເນາະ. ຖ້າອຸນຫະພູມສ່ຳພໍດີ ແລ້ວກະປົກກະຕິ ແລ້ວກະຊິນຄ່ອຍໃຫ້ເຂົ້າເນາະ. ກ້ອງທີ່ຖ່າຍນີ້ແມ່ນກ້ອງສົດໆເລີຍເນາະ, ກ້ອງໂທລະສັບສົດໆເລີຍ, ບໍ່ໄດ້ຕັດຕໍ່ອີ່ຫຍັງເນາະ. ເພາະວ່າ ບໍ່ມີງົບຊື້ກ້ອງຄືເຂົາເທື່ອ ໃຊ້ແຕ່ກ້ອງໂທລະສັບນີ້ກ່ອນ. ໃຜເຂົ້າໄປເບິ່ງແລ້ວ ຝາກກົດໄລກົດແຊໃຫ້ຊິແດ່ເດີ ເພື່ອເປັນກຳລັງໃຈເນາະ ເພື່ອເປັນກຳລັງໃຈເຮັດຄລິບໃໝ່ໆຕໍ່ໄປ ແລະ ຝາກກົດຕິດຕາມເນາະ ໃຜທີ່ຍັງບໍ່ທັນເຂົ້າຕິດຕາມ ເພື່ອເບິ່ງຜົນງານໃໝ່ໆຂອງຊິນເນາະ. ຕໍ່ໄປກະຊິໄດ້ສ້າງຜົນງານແບບເພງອີກຕໍ່ໄປເນາະ ເບິ່ງສະຖານະການໂຄວິດນີ້ແຫຼະ. ທີ່ຈິງຊ່ອງນີ້ຊິນວ່າຈະເຮັດເປັນຊ່ອງເພງເນາະ ກໍເລີຍຊ່ວງສະຖານະການໂຄວິດແບບນີ້ ບໍ່ໄດ້ໄປເຮັດເພງ ເລີຍເຮັດຄລິບໄປກ່ອນເນາະ. ຈານໃຫຍ່ພີ່ນ້ອງ. ດຽວຄລິບນີ້ຊິຈົບພຽງເທົ່ານີ້ເນາະ. ຄລິບໜ້າເຈີກັນໃໝ່ ພໍ້ກັນໃໝ່ເນາະ. ໃຜເຂົ້າໄປແລ້ວຢ່າລືມກົດໄລກົດແຊ ຝາກເຂົ້າໄປຕິດຕາມ ກົດກະດິ່ງແຈ້ງເຕືອນໃຫ້ຊິນແດ່ເດີ. ຂອບໃຈຫຼາຍໆ. ບາຍ.